ຄລິບນີ້ເປັນຄລິບສອນວິທີການສະໝັກຂອງດອບບິດເນາະ. ເມື່ອເຮົາໄດ້ລິງຈາກຜູ້ນຳແລ້ວ ເຮົາກໍຈ້ຳເຂົ້າມາທີ່ລິງເລີຍເນາະ, ຈ້ຳເຂົ້າມາເລີຍ. ຈ້ຳເຂົ້າມາແລ້ວ ບາດນີ້ ອັນນີ້ຈະເປັນໜ້າຜູ້ແນະນຳເນາະ. ເຮົາກໍອ່ານເງື່ອນໄຂຂໍ້ກຳນົດເນາະ, ອ່ານແລ້ວບາດນີ້ ເຮົາມາຈ້ຳໃສ່ເນາະ ບ່ອນທີ່ວ່າຂ້າພະເຈົ້າຍອມຮັບເງື່ອນໄຂເນາະ, ຈ້ຳເຂົ້າໄປເລີຍ. ແລ້ວມັນເປັນໜ້າຈັ່ງຊີ້ເນາະ, ເຮົາກໍຈ້ຳໃສ່ທຸງຂອງຊາດລາວເນາະ, ແລ້ວກໍໃສ່ຊື່ເນາະ, ໃສ່ຊື່ຂອງເຮົາເນາະ, ໃສ່ຊື່ເລີຍ, ໃສ່ຊື່ຂອງເຮົາເອງເນາະ, ຊື່ນາມສະກຸນແທ້ເນາະ. ແລ້ວກໍໃສ່ທີ່ຢູ່ເນາະ, ໃສ່ທີ່ຢູ່ກໍໃສ່ ຕົວຢ່າງວ່າເປັນປາກເຊເນາະ, ໂອເຄ ປາກເຊ ເມືອງປາກເຊເນາະ, ເຮົາໃສ່ຕົວຢ່າງເນາະ, ກໍໃສ່ເປັນພາສາໄທ ຫຼືວ່າເປັນພາສາອັງກິດກໍໄດ້ເນາະ, ແລ້ວກໍໃສ່ແຂວງເນາະ, ແຂວງ ໂອເຄ ໃສ່ແຂວງ. ແລ້ວບາດນີ້ມາໃສ່ເລກໄປສະນີເນາະ, ໃສ່ 16000 ເນາະ, ໃສ່ 16000 ເລີຍເນາະ. ໃຜທີ່ບໍ່ມີກໍແມ່ນໃສ່ 16000 ເນາະ. ແລ້ວກໍໃສ່ເບີໂທເນາະ, ໃສ່ເບີໂທໃຫ້ມັນຄົບເນາະ. ແລ້ວກໍມາເລືອກເພດເນາະ, ເປັນເພດຍິງ ຫຼືວ່າເພດຊາຍເນາະ, ເຮົາກໍໃສ່ເນາະ. ແລ້ວກໍມາເລືອກວັນເດືອນປີເກີດເນາະ, ຕົວຢ່າງວ່າເຮົາເກີດວັນທີ 1 ເຮົາໃສ່ 01 ເນາະ, ວັນເດືອນ 2 ເຮົາກໍໃສ່ 02 ເນາະ, ແລ້ວກໍໃສ່ປີເຮົາເກີດເນາະ, ເຫັນບໍ່? ແລ້ວກໍໃສ່ຊື່ເຟສບຸກເນາະ, ມັນໃສ່ຊື່ເຟສບຸກເນາະ. ໂອເຄ ແລ້ວກໍໃສ່ລະຫັດເນາະ, ລະຫັດຜ່ານເນາະ. ລະຫັດຜ່ານນີ້ສຳຄັນເນາະ, ແມ່ນໃສ່ທີ່ມັນງ່າຍໆເນາະ, ເພາະວ່າເວລາເຮົາເຂົ້າໄປລະບົບ ເຮົາຕ້ອງໄດ້ໃສ່ລະຫັດຜ່ານຫົກຕົວນີ້ ເພື່ອຈະເຂົ້າລະບົບເນາະ. ເຮົາໃສ່ເລີຍ, ໃສ່ທີ່ມັນງ່າຍໆເນາະ, ໃສ່ຫົກໂຕເນາະ. ແລ້ວກໍໃສ່ອີເມວເນາະ, ໃສ່ອີເມວ ໃສ່ອີເມວ ໂອເຄ ໃສ່ອີເມວເນາະ, ໃສ່ອີເມວໃຫ້ມັນຖືກເນາະ, ແລ້ວກະຈະມີ @gmail ນຳເນາະ, @gmail.com ເນາະ. ໂອເຄ ແລະ ເຮົາຕ້ອງມາກົດຢືນຢັນເນາະ, ຢືນຢັນອີເມວກ່ອນເນາະ, ອີເມວມັນຈັ່ງຊິສົ່ງມາເນາະ. ຖ້າບໍ່ກົດແມ່ນລະຫັດ OTP ມັນບໍ່ສົ່ງມາເນາະ. ກົດໃສ່ເນາະ, ກົດໃສ່ປຶບ ແລ້ວບາດນີ້ເຮົາກໍອອກໄປເອົາລະຫັດ OTP ທີ່ມັນສົ່ງມາທາງອີເມວເນາະ. ເຂົ້າມານີ້ ອີເມວນີ້ເນາະ, ເຫັນບໍ່? ເຂົ້າມາເລີຍ. ແລ້ວບາດນີ້ເຮົາກໍມາຣີເຊັດເລື່ອນເນາະ ເພື່ອຈະເອົາລະຫັດນີ້ ເຫັນບໍ່? ລະຫັດມັນຈະສົ່ງມາແບບນີ້ເນາະ, ເຫັນບໍ່? ເຮົາກໍໃສ່ເລີຍເນາະ, ຄັດລອກເອົາເນາະ, ຄັດລອກເນາະ, ຄັດລອກ ແລ້ວກະມາວາງໄວ້ຢູ່ບ່ອນນີ້ເນາະ, ມາໃສ່ຢູ່ບ່ອນນີ້ເນາະ, ນີ້ເຫັນບໍ່? ໃສ່ຢູ່ບ່ອນນີ້ປຶບ ຖ້າວ່າເຮົາບໍ່ກົດຢືນຢັນນີ້ ແມ່ນລະຫັດມັນຈະບໍ່ສົ່ງມາເນາະ. ເຮົາຕ້ອງກົດຢືນຢັນກ່ອນເນາະ, ກົດຢືນຢັນກ່ອນ ແລ້ວກະກົດຢືນຢັນແລ້ວ ບາດນີ້ຖັດໄປເນາະ, ກົດຢືນຢັນເນາະ, ຢ້ຳເນາະ, ຢືນຢັນ ຢືນຢັນປຶບ ແລ້ວອອກໄປເອົາຢູ່ຈີເມວເນາະ, ແລ້ວອອກມາເອົາຢູ່ຈີເມວຢູ່ບ່ອນນີ້ ມັນຈະບໍ່ແຈ້ງເຕືອນເນາະ, ແຕ່ມັນຈະສົ່ງມາໃຫ້ເຮົາໄປເອົາເອງເນາະ. ໂອເຄ ແລ້ວກໍກົດຖັດໄປເນາະ, ແລ້ວບາດນີ້ເຮົາກໍກົດຢືນຢັນການສະໝັກເປັນສະມາຊິກເນາະ, ກົດຢືນຢັນເນາະ, ກົດຢືນຢັນປຶບ ແລ້ວກໍສຳເລັດເນາະ, ແລ້ວກໍຕົກລົງ ແລ້ວກໍກົດຖັດໄປເນາະ. ກົດຖັດໄປ ອັນນີ້ກໍຖືວ່າສຳເລັດເນາະ. ແລະ ສິ່ງທີ່ເຮົາຈະເຮັດກໍຄື ໜຶ່ງ ເຮົາຕ້ອງມາໃສ່ຂໍ້ມູນສ່ວນຕົວເນາະ, ນີ້ເຫັນບໍ່ ຂໍ້ມູນສ່ວນຕົວຢູ່ບ່ອນນີ້ ຈ້ຳໃສ່ເນາະ, ຈ້ຳໃສ່ຂໍ້ມູນສ່ວນຕົວ ແລະ ເຮົາກໍມາໃສ່ເປັນບັດປະຊາຊົນເນາະ, ແລ້ວກໍຈະເປັນຮູບໂປຣໄຟເນາະ, ເຮົາກໍກົດໃສ່ເນາະ ນີ້ເນາະ, ເຮົາກໍຈ້ຳໃສ່ ແລ້ວກໍຈ້ຳໃສ່ເນາະ, ແລ້ວກໍບັນທຶກເນາະ. ເມື່ອຫັ້ນ ບັດນີ້ມັນບັນທຶກເນາະ, ເຮົາກໍແຄປໜ້ານີ້ໄວ້ເນາະ, ແຄປໄວ້ເພື່ອບໍ່ໃຫ້ເປັນການລືມອີເມວກັບລະຫັດຜ່ານເນາະ, ກໍຖືວ່າແລ້ວເນາະ. ວິທີການສະໝັກງ່າຍເລີຍເນາະ, ວິທີການສະໝັກແບບນີ້ເລີຍເນາະ.